ຈົ້າໜ້າທີ່ໄທຈັບແມ່ຄ້າສາວລາວອາຍຸ 18 ປີ ຂາຍຊີ້ນໝູສົດ ຍ້ອນເປັນອາຊີບສະຫງວນໄວ້ສຳລັບຄົນໄທ. ສຳນັກຂ່າວສົດຂອງໄທລາຍງານວ່າ ວັນທີ 13 ກຸມພາ 2026 ເຈົ້າໜ້າທີ່ຕຳຫຼວດພູທອນຈັງຫວັດຊຸມພອນ ໄດ້ກັກຕົວນາງຕ່າຍອາຍຸ 18 ປີ ສັນຊາດລາວ ພ້ອມຂອງກາງຊີ້ນໝູສົດ ຢູ່ແຜງຂາຍຊີ້ນໝູແຫ່ງໜຶ່ງ ໃນເຂດ 1 ຕຳບົນດອນຢາງ ອຳເພີປະທິວ ຈັງຫວັດຊຸມພອນ. ໃນຂະນະທີ່ເຈົ້າໜ້າທີ່ຕຳຫຼວດກຳລັງລົງກວດກາການເຮັດວຽກຂອງຄົນຕ່າງດ້າວໃນພື້ນທີ່ດັ່ງກ່າວ. ຜ່ານການກວດສອບພົບວ່າ ນາງຕ່າຍເປັນແຮງງານຕ່າງດ້າວທີ່ກຳລັງຂາຍຊີ້ນໝູສົດ ແລະ ບໍ່ສາມາດນຳເອົາໃບອະນຸຍາດເຮັດວຽກມາສະແດງຕໍ່ເຈົ້າໜ້າທີ່ໄດ້. ນອກຈາກນີ້ ຍັງພົບວ່າການອະນຸຍາດໃຫ້ພັກເຊົາຢູ່ໃນລາຊະອານາຈັກໄທຂອງຜູ້ກ່ຽວ ແມ່ນໝົດກຳນົດວັນທີ 13 ເມສາ 2025. ນາງຕ່າຍໄດ້ຮັບສາລະພາບວ່າ ຕົນເອງໄດ້ມາເຮັດວຽກຢູ່ຮ້ານຂາຍຊີ້ນໝູດັ່ງກ່າວໄດ້ 6 ຫາ 7 ເດືອນແລ້ວ, ໂດຍເຮັດໜ້າທີ່ຂາຍຊີ້ນໝູ ແລະ ຮັບທອນເງິນໃຫ້ລູກຄ້າ, ເຊິ່ງໄດ້ຮັບຄ່າຈ້າງມື້ລະ 351 ບາດ ຈາກນາຍຈ້າງທີ່ເປັນຊາຍຄົນໄທ. ດັ່ງນັ້ນ, ເຈົ້າໜ້າທີ່ຈຶ່ງໄດ້ແຈ້ງຂໍ້ຫາເປັນຄົນຕ່າງດ້າວເຮັດວຽກໂດຍບໍ່ມີໃບອະນຸຍາດ, ເນື່ອງໃນອາຊີບຂາຍເຄື່ອງໜ້າຮ້ານເປັນອາຊີບສະຫງວນສຳລັບຄົນໄທ ແລະ ເປັນຄົນຕ່າງດ້າວພັກເຊົາຢູ່ໃນລາຊະອານາຈັກໄທໂດຍການອະນຸຍາດສິ້ນສຸດລົງ. ພາຍຫຼັງບັນທຶກການກັກຕົວ, ເຈົ້າໜ້າທີ່ໄດ້ສົ່ງຕົວຜູ້ກ່ຽວໃຫ້ພະນັກງານສອບສວນສະຖານີຕຳຫຼວດພູທອນບ້ານມາບອຳມະລິດ ເພື່ອດຳເນີນຄະດີຕາມລະບຽບກົດໝາຍຕໍ່ໄປ.